ມອງສອງດາງນີ້ ມີປີ້ງປາ ປີ້ງຂຽດ ປີ້ງກົບ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງ. ໂອ້ຍ ມື້ນີ້ເມື່ອຍ ໄປຫາກິນກະບໍ່ມານນະ ໄປກັບບ່າວຈອຍ. ມື້ນີ້ເຮົາຊິພາພໍ່ແມ່ພີ່ນ້ອງໄປນອນເຊນະ ໄປນອນເຊ. ມື້ນີ້ເຮົາມາກັບໄວລຸ້ນນີ້ ທາງໜ້າສອງຄົນ. ມື້ນີ້ເອົາແຕ່ມອງນະ ມອງຈຸ່ມ ເພາະວ່າມອງໃຫຍ່ ທຳອິດນະ ບ່າວເປົາວ່າຊິເອົາໄປຢູ່ ແຕ່ກະມັນບໍ່ມີເຮືອນະ ບໍ່ມີເຮືອ ແລ້ວກະມັນຢາກຄ່ຳແດ່ ເພາະວ່າຊ່ວງນີ້ກະມີວຽກມີງານ ກໍເລີຍບໍ່ໄດ້ເອົາໄປຊ້ຳ. ເອົ້າ ຈັ່ງໃດກໍຖ້າຕິດຕາມຢູ່ພຸ້ນແຫຼະ. ມື້ນີ້ເຮົາຊິນອນເລີຍນະ ບໍ່ຮູ້ຊິນອນໄດ້ຫຼືບໍ່ນະ ແຕ່ເປົ້າໝາຍເຮົາກໍຊິນອນນະ ເພາະວ່າເຄື່ອງຂອງກໍຊື້ຄົບເບິດແລ້ວ ເກືອ ແປ້ງນົວ ແລ້ວກະຜ້າຫົ່ມ ຫຍັງກະສາດກະຖືເບິດແລ້ວ. ມື້ນີ້ຍ່າງເອົາ ບໍ່ໄດ້ເອົາລົດຈັກມາ ເພາະວ່າຍາມນີ້ກະຍາມບຸນແດ່ ຄັນຈອດປະລົດທົ່ວທີບເຂົາເຈົ້າລັກເດ້. ດຽວນີ້ ໂອ້ຍ ອັນຕະລາຍອີ່ຫຼີພໍ່ແມ່ພີ່ນ້ອງ. ກວດເອົາເທີປຶກອີ. ເບິ່ງເສັ້ນທາງ ເສັ້ນທາງເກົ່າ ເສັ້ນທາງບ້ານລອຍນ້ຳກັບລະເບົານ້ຳນະ ແຕ່ກີ້ ເສັ້ນທາງແບບນີ້ແຫຼະ. ແຕ່ແຕ່ກີ້ເຂົາເຈົ້າຢູ່ລຸ່ມນະ ມັນໄດ້ຍາກ ເຂົາເຈົ້າແປງ ເຂົາເຈົ້າຂຸດນະ ແຕ່ກະເປັນຫີນແບບນີ້ແຫຼະ. ໂອ້ຍ ຍັງດົນເຕີບຢູ່ເພື່ອຊິຮອດເຊພຸ້ນ ເຊບ່ອນນັ້ນ. ເຊມອງເກືອບເດີ. ບັນຍາກາດຕອນແລງ. ມາໃຫ້ເນາະ ວ່ານີ້ເອົາ. ເປັນລະທາງນີ້. ຮຶບ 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 ຮຶບ. ໂອເຄ ພໍ່ແມ່ພີ່ນ້ອງ ຮອດເຮືອຮຽບຮ້ອຍແລ້ວ ມີແຕ່ຫາບ່ອນໃສ່ນະ. ບ່າວພາງກັບໝູ່ບ່າວພາງກໍຊິໃສ່ຢູ່ເທິງ ບາງທີກໍຊິນອນຢູ່ເທິງນະ. ໝູ່ບ່າວພາງເປັນຄົນອາຍກ້ອງ ພໍ່ແມ່ພີ່ນ້ອງ ກໍເລີຍບໍ່ຢາກຖ່າຍປານໃດ. ຄັນລາວເຂົ້າກ້ອງຈຳເປັນອີ່ຫຼີ. ເອົາ ເຄື່ອງຂອງຂອງເຮົາກໍປະມານນີ້ແຫຼະ ມອງຊອງນີ້ ມອງຈຸ່ມນີ້ແຫຼະ ໃສ່ແຖວແຄມໆ ເຫັນເຂົາເຈົ້າຢາມມອງນະ ເຂົາເຈົ້າມອງໃຫຍ່ເດ້ ເຂົາເຈົ້າໃສ່. ເຮົາມາກັງໄຮເຮົາ ກໍອີ່ຫຼອກວ່າອັນຫຍັງກ່ອນ ກໍຕີ ສະກັງຢາລະແໜງກິ ມັນໂຕເຮົາ ລະໄປແຕ່ກາງໄຮ່ມາ. ຮອດບ່ອນໃສ່ຮຽບຮ້ອຍແລ້ວ ຊິໃສ່ບ່ອນນັ້ນ. ມອງນີ້ກໍມອງສອງ. ແຖວນີ້ນະ ສ່ວນຫຼາຍເຂົາໃສ່ມອງສອງ ເພາະວ່າມອງໃຫຍ່ກໍບໍ່ມີເຮືອຈັກນະ ກໍເລີຍແບບພາຍເອົາ. ມານບໍ່ມານກະສີມືບ່າວພາງແຫຼະ ພໍ່ແມ່ພີ່ນ້ອງ. ເຫັນເຂົາເຈົ້າໄປຊ້ອນກຸ້ງໄປຊ້ອນປານະ ຄົນບ້ານບ່າວພາງແຫຼະ ຜູ້ສາວເຂົານະມີເຮືອຈັກນະ ບ່າວພາງບໍ່ມີ ເລີຍແບບໃສ່ແຖວ ໃສ່ເອົາເຮືອພາຍເອົາ. ໄປເລີຍ ໄປເລີຍ. ເລີຍ. ດັງທີໜຶ່ງໃສ່ເບິດຮຽບຮ້ອຍແລ້ວ ເຮົາກໍຊິຕໍ່ດັງທີສອງ ໃສ່ບໍ່ທັນພໍ່ແມ່ພີ່ນ້ອງ ເພາະວ່າເລີ່ມແລ້ວ ສ່ຳນີ້ເລີ່ມຄ່ຳແລ້ວ. ເຮົາລົງມາກະ 6 ໂມງປາຍແລ້ວ ມອງອັນນະ ມອງກະຫຼາຍ ຫຼາຍດ່າງນະ ມອງບ່າວມີ ເພິ່ນກະສີ່ດ່າງນະ ມອງບ່າວພາງອີກ ມອງບ່າວພາງກະ ມອງກະຂາດແລ້ວ ເພາະວ່າບ່າວພາງກະ ປົກກະຕິບ່າວພາງກະເຄີຍໃສ່ແຕ່ມອງໃຫຍ່ນະ ມອງແບບນີ້ບໍ່ເຄີຍໃສ່. ຊິມັດແຕ່ນີ້ອອກໄປພຸ້ນເລີຍ. ແມ່ປ່ຽຍມາແນ່ຄືຄົນທູນເນາະ. ຄັນມ່ວງໃຫ້ອໍ ແມ່ເປາະໜ້າເລີຍລະເຕະອັນນີ້ ມາແນ່ເບຍມ່ວງກໍມອງຫາເນາະ. ກວຍ ກວຍ ປົກກະຕິ ໄປເລີຍ. ເປາະແນ່ກ່ອນນາລີ ກະຂະດາວ ໃສ່ມອງກະເບິດຮຽບຮ້ອຍແລ້ວ. ຕອນນີ້ນະເວລາ 7 ໂມງປາຍ ໃສ່ມອງເບິດພໍດີ ບ່າວພາງຍ່າງເລາະແຖວແຄມນ້ຳນະ ແຕ່ລືມກ້ອງນຳບ່າວມີນະ ເພິ່ນນະພາຍເຮືອ ບ່າວພາງເລາະແຄມ ຫາແບບຟັນປາ ຫາຈັບຂຽດ ແຕ່ກໍໄດ້ຫຼາຍຢູ່. ປາໃຫຍ່ນະ ຟັນບໍ່ໄດ້ຊ້ຳ ບ່າວພາງພໍປາກວນນະ ໃຫຍ່ສ່ຳແຂນ ແຕ່ມັນແລ່ນກ່ອນ. ບ່າວພາງໄດ້ຂຽດ ໃຜຮູ້ຂຽດນີ້ກະແມ່ນບອກເດີພໍ່ແມ່ພີ່ນ້ອງ ບ່າວພາງກະບໍ່ຈື່. ນີ້ຂຽດນີ້ ໃຫຍ່ເລີຍ ໄຂ່ເຕັມທ້ອງເລີຍ ເບິ່ງເອົາ ຂຽດ. ຫາກະແລ້ວໃສ່ມອງພໍດີເລາະແຖວແຄມ ໄດ້ຂຽດປະມານນີ້ ບ່າວມີເພິ່ນກະໄດ້ຄືກັນ. ໄປເບິ່ງນຳກັນພໍ່ແມ່ພີ່ນ້ອງ. ນີ້ກະຂຽດ ໄດ້ຂຽດ ນີ້ປາ ປາໂບນະນີ້. ພິ່ນຈັບເອົາ. ນີ້ພິເສດກໍຄືນີ້ກົບ. ໂອ້ ກົບ. ຂໍອະນຸຍາດເອົາຕີນນີ້ພີ່ນ້ອງ. ນີ້ກົບໂຕໃຫຍ່ໆເລີຍນີ້ ຍັງບໍ່ທັນຕາຍນະ. ເຮັດແນວໃດກິນພໍ່ແມ່ພີ່ນ້ອງ? ໄດ້ອາຫານແລ້ວ ເຮົາກະຊິໄປດັງໄຟ ດັງໄຟແລ້ວກະຊິໄປຢາມມອງນະ ຊິປີ້ງປາ ແລ້ວກະຊິປີ້ງຂຽດ ບາງທີກະກິນກົບ. ມື້ນີ້ ອາຫານມື້ນີ້ຄືວ່າຫຼາຍຢ່າງ ແບບນີ້ແຫຼະ ບ່າວພາງມັກຢູ່ປ່າ ເພາະວ່າຄັນເຮົາດຸນະ ອາຫານບໍ່ອຶດ ບາງທີກະບໍ່ໝານນຳ ນຳກະໝານທັງບົກນະ ກະພໍໄດ້ລ້ຽງປາກລ້ຽງທ້ອງເຮົາໄດ້ນະ ແບບນີ້ແຫຼະ. ຊູມນີ້ຍາວ ຕິດີກລໍທັງຫ້ອຍ ເບິ່ງນີ້ ທັງຫ້ອຍທັງກຸ້ງ. ໂອ້ ສະອອນເດ້ພໍ່ແມ່ພີ່ນ້ອງ ນີ້ກ້ອຍກຸ້ງ. ໄປ ພະຍາຍາມມອງ. ເກາະໄມ້ ໂອ້ ຖືກແລ້ວ ນີ້ ຫາກະຢາມເດ້ນີ້ ຖືກປາສະກາງແລ້ວ. ເດີ ໂຕແລກແຮງໝານ. ໂອ້ ຖືກແລ້ວ ຖືກແລ້ວ ນີ້ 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 ເຫັນບໍ່? ໂອ້ໂຫ ເບິ່ງ. ເພາະວ່າມອງນ້ອຍນະ ມອງສ່ຳນີ້ແຫຼະຖືກ. ຄັນເຮົາໃສ່ມອງໃຫຍ່ກໍຖືກໃຫຍ່ຄືກັນ. ໂອ້ ຖືກອີກແລ້ວ ນີ້ເຫັນບໍ່? ໂອ້ໂຫ ຖືກຕິດໆເລີຍພໍ່ແມ່ພີ່ນ້ອງ. ຢ່າເພິ່ງໄປ ນີ້ ຖືກອີກແລ້ວ ປິດ ປິດນະ ເລີຍ ເລີຍ ເລີຍ. ຖືກອີກແລ້ວ ປາສະກາງ. ອີກແລ້ວ ໂອ້ໂຫ ໂອ້ ນີ້ ປາລິນຍາ ສົດໆເລີຍ. ໂອ້ໂຫ ໝານອີ່ຫຼີພໍ່ແມ່ພີ່ນ້ອງ. ໂອ້ ຖືກແລ້ວ ຖືກແລ້ວ ທາງໜ້າ ນີ້ ລຸ້ນ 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 ນີ້ ປາລິນຍາອີກແລ້ວ. ໂອ້ ເກາະຂຶ້ນມາ. ນີ້ ປາສູດ ໂອ້ ນີ້ ມັນບໍ່ຕາຍເດ້ນີ້. ໝານແລ້ວ ໝານແລ້ວ ເອົາ ຈັບ. ດັງທີໜຶ່ງນີ້ ປາຖືກຢູ່ ແຕ່ກະປານ້ອຍນະ. ມີປາຕິນຢາ ແລ້ວກະປາສູດ ປາສະກາງນຳນີ້. ນີ້ປາສູດ ຕິນຢາ ປາປາກ. ໄປເບິ່ງດັງທີສອງອີກ ຢູ່ລຸ່ມອີກ. ນ້ຳບ່ອນນີ້ກະເລິກແດ່ ແຕ່ກະເໝາະຢູ່ກັບມອງນີ້ນະ. ບໍ່ມີປານ້ອຍ ຄືມອງຕອນເຮົາຢາມທຳອິດ. ຖືກແລ້ວ ຖືກແລ້ວ ເຫັນມັນດຶງແລ້ວ. ລຸ້ນ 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 ນີ້ ໂອ້ໂຫ ນີ້ ປາສະກາງ ປາສະກາງ. ໂອ້ ເຫັນບໍ່ ມອງນີ້ໃຫຍ່ເດ້ນີ້ ນີ້ ມັນດຶງເມື່ອກີ້ນີ້. ເອົາ ຈັບ ຊິປົດ. ເອົາ ລຸ້ນຕໍ່ໄປ. ໄດ້ອີກແລ້ວ ໄດ້ອີກແລ້ວ ພໍ່ແມ່ພີ່ນ້ອງ. ໂອ້ ນີ້ ໄດ້ອີກແລ້ວ. ໂອ້ ປາສະກາງອີກ. ໂອ້ ໄປນອນປ່າມື້ນີ້ຄວາມສຸກອີ່ຫຼີ ພໍ່ແມ່ພີ່ນ້ອງ ໄດ້ອາຫານຫຼາຍຢ່າງອີ່ຫຼີ. ມື້ມານນະແບບນີ້ແຫຼະ. ໂອ້ຍ ດອກໄຟກະຊິເບິດແລ້ວ ເພາະວ່າແຕ່ຜູ້ໃຫຍ່ໃຈບຸນເພິ່ນເອົາໃຫ້ນະ ບ່າວພາງບໍ່ໄດ້ສາກ ເພາະວ່າບໍ່ໄດ້ໄປໃຊ້ງານນະ. ສ່ວນຫຼາຍບ່າວພາງຖ່າຍແຕ່ກາງເວັນ ກໍເລີຍແບບບໍ່ສາກບໍ່ກຽມ. ແຕ່ອັນນີ້ບ່າວພາງກະເອົາພາວເວີໄປ ຮອດບ່ອນຈັ່ງສາກ. ເອົາ ລຸ້ນ. ໂອ້ ມອງຄືເປັນແບບນີ້. ໄດ້ຍິນອີກເດ້. ໂອ້ໂຫ ປາຍັງຖືກທາງໜ້າ ແຕ່ກະຖືກອີກ. ຖືກອີກ ຖືກອີກ. ບ່າວພາງວ່າລະນະນີ້ ໄດ້ຍິນມັນດຶງຕົວນີ້ ຈຶກໆໆຢູ່ ເຫັນບໍ່? ສຸດທ້າຍກະໄດ້ປາສະກາງອີກນີ້. ໂອ້ຍ ຢາມແຕ່ສອງດັງກະສ່ຳຊິກິນແລ້ວ ພໍ່ແມ່ພີ່ນ້ອງ. ລຸ້ນ ລຸ້ນ ລຸ້ນຕໍ່ໄປອີກ. ມອງໃຫຍ່ຖືກສ່ຳນີ້ຄືວ່າໂອເຄແລ້ວ ມອງນ້ອຍບໍ່ຢາກໂອເຄປານໃດ ເພາະວ່າປານ້ອຍນະ ປາໃຫຍ່. ລຸ້ນອີກ ລຸ້ນອີກ. ອີກແລ້ວ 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 ປາສະກາງອີກແລ້ວ. ໂອ້ຍ ຫຼຸດບໍ່? ຢ່າແຫຼະ ຢາມຕໍ່ໄປ. ເອົາ ຈັບ. ໂອ້ ໂຕແລ້ວຫຼຸດ ເມື່ອກີ້ນີ້ກໍຫຼຸດ ຖືກອີກ ຫຼຸດເມື່ອກີ້ນີ້ຖືກອີກ. ໂອ້ໂຫ ເອົາ ປິດ ເອົາເລີຍ. ຢາມຕໍ່ໄປອີກ. ໂອ້ ຖືກອີກ. ປໍ ບ່ອນນີ້ສອງໂຕເລີຍ. ໂອ້ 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 ນີ້ ອີກ. ມອງສອງດາງນີ້ ປານີ້ ໂອ້ ຍັງບໍ່ເບິດຊ້ຳ ປາສະກາງ ໂດນບານນີ້ ຊິເຮັດໄມ້ປີ້ງກ່ອນ. ມາເດີພໍ່ແມ່ພີ່ນ້ອງ ມາຂົ້ວກົບ ຂົ້ວປາ ຂົ້ວຂຽດນຳກັນ. ມື້ນີ້ເຮັດກິນຫຼາຍຢ່າງເດ້. ເມນູເຮົາມື້ນີ້ກໍຄືກົບນີ້ ຄັນເຮົາແກງກໍແຊບ ແຕ່ກະບໍ່ມີໃບມະຂາມອ່ອນນະ ເພາະວ່າມື້ນີ້ກະຢູ່ປ່າ ກໍເລີຍແບບປີ້ງເອົານະ. ຂຽດກໍຄືກັນ ຂຽດປີ້ງ ປາກະປີ້ງ ແລ້ວກະແກງແໜ່ປາ. ຂໍອະນຸຍາດເດີພໍ່ແມ່ພີ່ນ້ອງ ເອົາມື ໂອເຄ ຂຽດ ຂຽດກັບກົບແລ້ວ. ຮຽບຮ້ອຍແລ້ວນີ້ ສາມປີ້ງ ມີ ເລີ່ມແລ້ວ ເລີ່ມສຸກແລ້ວ ປີ້ງກົບ ປີ້ງຂຽດ ແລ້ວກະປີ້ງປາ. ອາຫານສຸກເບິດຮຽບຮ້ອຍແລ້ວນີ້. ມື້ນີ້ປີ້ງປາ ປີ້ງຂຽດ ປີ້ງກົບ ນີ້ກໍຄືແກງປາ. ມາ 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 ແມ່ພີ່ນ້ອງ ກິນເຂົ້າໃນປ່າສອງຄົນ. ແຊບບໍ່? ແຊບ. ດີລະ. ເປັນຕາແຊບແທ້. ກິນຂາກົບນີ້. ແຊບ. ກິນເຂົ້າອີ່ມຮຽບຮ້ອຍແລ້ວ ເຮົາກະຊິພັກຜ່ອນນະ ມີແຕ່ຖ້າລຸ້ນມື້ອື່ນ. ບ່ອນນອນມື້ນີ້ກະຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ເອົາສາດ ເອົາຜ້າຫົ່ມ ແລ້ວກະນອນແບບນີ້ແຫຼະ. ໄດ້ຍິນສຽງໂຕຢູ່ເທິງນະ ໂອ້ ຕຸມຕຳ ຕຸມຕຳຢູ່. ເຮົາກໍນອນເນາະ ເຮົາກໍນອນປ່ານີ້ແຫຼະ. ຈະຟັງນີ້ສຽງໂຕເຫັນບໍ່? ຕຸບໆ ຕຸບໆ ຢູ່. ພໍ່ແມ່ພີ່ນ້ອງເອີຍ ແບບນີ້ແຫຼະ ວາສະໜາ ເຂົາພາກັນໄປເລາະໄປທ່ຽວເນາະ. ເຊີນເຮົາພາກັນໄປໃສ່ໝອງ ແຕ່ກະບໍ່ເປັນຫຍັງ ມັກໃຜມັກມັນ ຊີວິດໃຜຊີວິດມັນ. ເອົ້າ ມື້ນີ້ກະຊິພັກຜ່ອນ ບໍ່ໄປໃສ. ໂອ້ ທຳອິດວ່າຊິພາພໍ່ແມ່ພີ່ນ້ອງໄປເອົາຈັບຂຽດນະ ຈັບຂຽດແຖວແຄມເຊ ແລ້ວກະເອົາຖືຜ້າພັນປານຳ ແຕ່ກະຮູ້ສຶກວ່າກິນເຂົ້າອີ່ມ ແລ້ວກະຕອນນີ້ກະ 12 ໂມງແລ້ວ ຢາກນອນນະ ເພາະວ່າມື້ອື່ນກະຍັງຊິກູ້ໝອງອີກ. ໝອງເຮົາມື້ນີ້ກະຫຼາຍດ່າງຢູ່ໃສ ໝອງບ່າວມີກະ ໝອງເພິ່ນສີ່ ໝອງບ່າວພາງກະສາມ ກະຫຼາຍດ່າງຢູ່ ລວມທັງເບິດເປັນເຈັດດ່າງນະ. ແຕ່ກະຍັງດີບ່າວພາງບໍ່ໄດ້ເອົາໝອງໃຫຍ່ມານະ ໝອງເປວນະ ຄັນເອົານັ້ນຄືວ່າໃສ່ບໍ່ເບິດ ແລ້ວກະຢາມບໍ່ເບິດນະ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຍັງເປັນກຳລັງໃຈໃຫ້ບ່າວພາງໂດຍມາຕະຫຼອດ. ຄລິບໜ້າພົບກັນໃໝ່ ບາຍບາຍ.